ໂດຍ ສະບາຍດີທຸກຄົນ ມື້ນີ້ພໍ່ຊິກວາດສະໂນອອກຈາກລົດ. ພໍ້ກັນຕອນອາກາດໜາວໆ ຫິມະຕົກແຮງໆ. ມື້ຄືນນີ້ຂ້ອຍມາ ກຳລັງຕົກເນາະ ທີ່ໄປຕະຫຼາດມາ. ມື້ຕື່ນເຊົ້າຂຶ້ນມານີ້ຄືແບບວ່າຈົນລົ້ນລົດ. ອີພໍ່ໂຕນັ້ນຄືຊິແມ່ນເພິ່ນກວາດບໍ່ເຖິງແນ່ເນາະ ໂຕເທິງຫັ້ນ ຢູ່ເທິງຫຼັງຄາລົດອີ່ແມ່ຫັ້ນ. ຫຼາຍຄັກອີ່ຫຼີ ຈົນລົ້ນ. ຄວາມໜານີ້ບໍ່ແມ່ນ 30-40 ເຊັນ 30-40 ເຊັນພຸ້ນຫວາເນາະ. ໜາຄັກ. ວ່າ 12 ໂມງກໍຊິຕົກມາອີກວ່າຊັ້ນ ພໍແລ້ວ 50 ເປີເຊັນ ແລ້ວບັດນີ້ມື້ອື່ນຫັ້ນ 80 ເປີເຊັນບໍ ວັນຈັນ. ເດັກນ້ອຍ ຄັນແມ່ນຕົກລົງມາແຕ່ເຊົ້າຫັ້ນກະ ຫຼືວ່າຕອນກາງຄືນຫັ້ນ ຄືຊິແມ່ນເດັກນ້ອຍຄືຊິບໍ່ໄດ້ໄປໂຮງຮຽນດອກເບິ່ງຊົງ. ມາເບິ່ງທາງນີ້ທຸກຄົນ. ຕາຍ ຈະແມ່ນເພິ່ນໜາຄັກ. ຂ້ອຍຂຽນຫົວໃຈໃສ່. ເຢັນ ເຢັນແລ້ວກໍໜາແຮງ. ຫູ້ ບໍ່ໄດ້ໃສ່ຖົງມື ເພາະວ່າຂ້ອຍອອກມາຖ່າຍວິດີໂອໃຫ້ທຸກຄົນໄດ້ເບິ່ງນຳກັນແປັບໜຶ່ງ. ເບິ່ງຄວາມໜາ ກໍຄືແບບສູງແຮງ. ອັນນີ້ແມ່ນຂອບບ່ອນອັນທາງທີ່ວ່າຊິອອກຈາກໜ້າບ້ານ ທີ່ວ່າອີ່ພໍ່ກວາດອອກ ແລ້ວກໍເພື່ອນບ້ານເຂົາເຈົ້າມາກວາດອອກໃຫ້ຊ່ອຍຫັ້ນນະ. ເພື່ອນບ້ານກໍດີດີ ເພິ່ນອອກມາກວາດໃຫ້ແຕ່ເຄິ່ງນີ້ໄປ ລະເຄິ່ງທາງໃນແມ່ນພໍ່ຂ້ອຍກວາດ. ອັນນະ ເນເບີຜູ້ນີ້ ທາງໜ້າເຮືອນຜູ້ນີ້ ຜ້າປົກລົດລາວກໍເອົາໃຫ້. ຂອບໃຈລາວຫຼາຍໆ ຍັງວ່າແຕ່ວ່າບໍ່ເຫັນລາວ ອີ່ພໍ່ຫັ້ນຂອບໃຈລາວແລ້ວ. ຕົ້ນໄມ້ຊິເປັນປະມານນີ້ ຫົນທາງ ຍ່າງມາເບິ່ງຫົນທາງໄປເດີ້. ເຮືອນທາງໜ້າເຂົາເຈົ້າກໍກຳລັງອອກມາກວາດ ໃຫ້ເບິ່ງບໍລິເວນຖະໜົນຫົນທາງ ກໍຈະເປັນປະມານນີ້. ຂ້ອຍຈະບໍ່ໄດ້ຖ່າຍໃຫ້ເບິ່ງຫຼາຍເດີ້ທຸກຄົນ ເພາະວ່າຂ້ອຍຈະໄດ້ເຂົ້າໄປແລ້ວ ເພາະວ່າໜາວຫຼາຍ ເຢັນໆ. ລົດກໍບໍ່ຄ່ອຍແລ່ນ ເພາະມື້ນີ້ເປັນວັນອາທິດ ມື້ອື່ນວັນຈັນ. ມື້ອື່ນວັນຈັນເດັກນ້ອຍຊິໄປໂຮງຮຽນໄດ້ບໍ່ ກໍຍັງວ່າມື້ນີ້ຫັ້ນຄົນທຸກຄົນງຽບ ແຕ່ລະເຮືອນຖະໜົນຫົນທາງກໍງຽບ ເພາະວ່າຫຍັງ ພັກອັນນ່າ ວັນຂອບໃຈພະເຈົ້າ ວັນໄກ່ງວງ Thanksgiving ຫັ້ນນະ. ເຂົາເຈົ້າພັກສອງມື້ ພັກວັນພະຫັດກັບວັນສຸກເນາະ ບັດນີ້ລວມກັນເສົາອາທິດເລີຍ. ຈຶ່ງວ່າລົດກໍບໍ່ຄ່ອຍມີ ແລ້ວມື້ອື່ນຈຶ່ງຊິເປີດທຸກຢ່າງ ໂຮງຮຽນກໍຈະ ເດັກນ້ອຍກໍຈະໄປໂຮງຮຽນ ແລະ ທຸກຄົນທີ່ເຮັດວຽກໄປການນຳໂຮງງານກໍຈະໄດ້ໄປການຄືນແມ່ນບໍ່? ລົດເຂົາເຈົ້າມາ ແລ່ນມາຕາມຫົນທາງ. ສ່ວນຫົນທາງນີ້ເຂົາເຈົ້າກວາດສະໂນຕະຫຼອດເດີ້ທຸກຄົນ ເຂົາເຈົ້າໂຮຍເກືອຫັ້ນນະ ໂຮຍເກືອໃຫ້ມັນເຄັມ ໃຫ້ມັນເປື່ອຍ ຈຶ່ງວ່າລົດຈຶ່ງແລ່ນໄປໄດ້. ແຕ່ກໍມື່ນໄດ້ ຄ່ອຍໄປຄ່ອຍມາ ແຕ່ວ່າລົດໃຫຍ່ເຂົາເຈົ້າກໍແລ່ນໄວແດ່ນະ ແຕ່ວ່າຂ້ອຍນີ້ບໍ່ໄຫວ ຂ້ອຍຢ້ານ ຂ້ອຍເຄີຍມື່ນເທື່ອໜຶ່ງຫັ້ນແຫຼະ ຕົກຂ້າງທາງ ຕົກຂ້າງທາງ ລົດປີ້ນຢູ່ເດ້ ລົດມາແກ່ເອົາພຸ້ນເດ້. ແບບຫົນທາງນີ້ຄືແບບມື່ນ ເປັນນ້ຳກ້ອນຫັ້ນແຫຼະໄປ ສັງເກດເຫັນຕາມວິດີໂອເລີຍ ເປັນປະມານນີ້ເລີຍ. ຄັນລົດ four wheel drive ເຂົາເຈົ້າກໍແລ່ນໄວແດ່ ແຕ່ກໍ four wheel drive ລາງເທື່ອກໍເອົາບໍ່ຢູ່ ມື່ນ. ມື້ວານນີ້ຂ້ອຍມາແຕ່ຕະຫຼາດກໍຍັງມື່ນ ຂະໜາດແລ່ນ four wheel drive. ໂອເຄເດີ້ທຸກຄົນ ວິດີໂອນີ້ກໍ ຂ້ອຍກໍຊິຂໍຈົບໄປພຽງເທົ່ານີ້ກ່ອນເດີ້. ພໍ້ກັນໃໝ່ວິດີໂອໜ້າ. ຂອບໃຈທຸກຄົນທີ່ເຂົ້າມາເບິ່ງມາຮັບຊົມວິດີໂອນີ້ຫຼາຍໆ. ບາຍບາຍ ໄປກັນແລ້ວ.